ຈ້ງໂຈະການນຳເຂົ້າ ແລະ ຈຳໜ່າຍເຄື່ອງຫຼິ້ນປະເພດສະກຸດຊີ. ວັນທີ 28 ກໍລະກົດ 2026 ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການເຖິງພະແນກອຸດສາຫະກຳ ແລະ ການຄ້າແຂວງ ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ ເລື່ອງໂຈະການນຳເຂົ້າ ແລະ ຈຳໜ່າຍເຄື່ອງຫຼິ້ນປະເພດສະກຸດຊີ ໂດຍຜ່ານການຕິດຕາມ ແລະ ກວດກາຄວາມປອດໄພຂອງສິນຄ້າປະເພດເຄື່ອງຫຼິ້ນ. ເນື່ອງຈາກວ່າໃນປັດຈຸບັນ ພົບເຫັນວ່າເຄື່ອງຫຼິ້ນບີບອັດທີ່ຮູ້ຈັກກັນໃນຊື່ສະກຸດຊີ ທີ່ນຳເຂົ້າມາຈາກຕ່າງປະເທດ ແມ່ນພົບວ່າມີສິ່ງປົນເປື້ອນ ແລະ ມີຄວາມສ່ຽງດ້ານສານເຄມີໃນລະດັບທີ່ຮ້າຍແຮງ, ເຊິ່ງສົ່ງຜົນກະທົບໂດຍກົງຕໍ່ສຸຂະພາບ ແລະ ຄວາມປອດໄພຂອງຜູ້ຊົມໃຊ້, ໂດຍສະເພາະແມ່ນກຸ່ມເດັກນ້ອຍ. ສະນັ້ນ, ເພື່ອເປັນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້, ກໍຄືປ້ອງກັນຜົນກະທົບຕໍ່ສຸຂະພາບທີ່ອາດຈະເກີດຂຶ້ນ, ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ຈຶ່ງອອກແຈ້ງການ ແລະ ມອບໝາຍໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ ເອົາໃຈໃສ່ຈັດຕັ້ງປະຕິບັດຄື ໜຶ່ງ ແຈ້ງໃຫ້ບັນດາຫົວໜ່ວຍທຸລະກິດ, ຜູ້ປະກອບການ, ຜູ້ນຳເຂົ້າ, ຜູ້ຂາຍສົ່ງ ແລະ ຂາຍຍ່ອຍ ໂຈະການນຳເຂົ້າ ແລະ ຈຳໜ່າຍເຄື່ອງຫຼິ້ນປະເພດສະກຸດຊີ ທີ່ບໍ່ໄດ້ມາດຕະຖານ ແລະ ບໍ່ມີການຢັ້ງຢືນຮັບຮອງຄວາມປອດໄພທຸກຮູບແບບໃນຂອບເຂດທົ່ວປະເທດ. ສອງ ໃຫ້ແຈ້ງເຕືອນໄພອັນຕະລາຍຈາກສານເຄມີ, ເນື່ອງຈາກວ່າການກວດພົບວ່າຊັ້ນນອກຂອງເຄື່ອງຫຼິ້ນດັ່ງກ່າວ ມີສານເບນຊິນທີ່ຕົກຄ້າງໃນປະລິມານທີ່ສູງເກີນຄ່າມາດຕະຖານທີ່ກຳນົດ. ສານເຄມີດັ່ງກ່າວເປັນອັນຕະລາຍທີ່ຮ້າຍແຮງ, ເຊິ່ງຈະກໍ່ໃຫ້ເກີດການລະຄາຍເຄືອງຕໍ່ດວງຕາ, ດັງ, ລຳຄໍ, ເຊິ່ງນຳໄປສູ່ອາການແພ້ຕ່າງໆ ແລະ ໃນໄລຍະຍາວອາດຈະເປັນສາເຫດເຮັດໃຫ້ເກີດພະຍາດມະເຮັງບາງຊະນິດ, ໂດຍສະເພາະພະຍາດມະເຮັງເມັດເລືອດຂາວ. ສາມ ໃຫ້ແຕ່ງຕັ້ງເຈົ້າໜ້າທີ່ປົກປ້ອງຜູ້ຊົມໃຊ້ ສົມທົບກັບພາກສ່ວນທີ່ກ່ຽວຂ້ອງພາຍໃນແຂວງຂອງຕົນ ເຊັ່ນ ສາທາລະນະສຸກ, ຕຳຫຼວດເສດຖະກິດ, ອຳນາດການປົກຄອງທ້ອງຖິ່ນ ແລະ ບໍລິສັດນຳເຂົ້າ ແລະ ສົ່ງອອກ ເພື່ອລົງຕິດຕາມ, ກວດກາຕາມຮ້ານຂາຍເຄື່ອງຫຼິ້ນ, ຕະຫຼາດ, ຊຸບເປີມາເກັດ, ສູນການຄ້າ ແລະ ຊ່ອງທາງການຂາຍອອນລາຍຕ່າງໆ. ຖ້າຫາກພົບເຫັນການລະເມີດ, ໃຫ້ນຳໃຊ້ມາດຕະການກ່າວເຕືອນ, ຍຶດ, ອາຍັດ ຫຼື ທຳລາຍສິນຄ້າດັ່ງກ່າວຖິ້ມ ແລະ ປັບໃໝຕາມລະບຽບກົດໝາຍຢ່າງເຂັ້ມງວດ. ສີ່ ໃຫ້ຮີບຮ້ອນອອກແຈ້ງການເຕືອນໄພຜ່ານສື່ມວນຊົນ ແລະ ຊ່ອງທາງຕ່າງໆ, ລວມເຖິງສາຍດ່ວນ 1510, ເຟສບຸກ ສະມາຄົມປົກປ້ອງຜູ້ຊົມໃຊ້ ເພື່ອໃຫ້ພໍ່ແມ່ຜູ້ປົກຄອງ ແລະ ຜູ້ຊົມໃຊ້ທົ່ວສັງຄົມ ໄດ້ຮັບຊາບເຖິງໄພອັນຕະລາຍຂອງເຄື່ອງຫຼິ້ນປະເພດນີ້ ແລະ ຫຼີກລ່ຽງການຊື້ໃຫ້ເດັກນ້ອຍຫຼິ້ນຢ່າງເດັດຂາດ. ຫ້າ ໃຫ້ສະຫຼຸບລາຍງານຜົນການຈັດຕັ້ງປະຕິບັດມາຍັງກົມການຄ້າພາຍໃນ, ກະຊວງອຸດສາຫະກຳ ແລະ ການຄ້າຊາບເປັນແຕ່ລະໄລຍະ. ຫົກ ແຈ້ງການສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດຢ່າງເຂັ້ມງວດ.